ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງທິບສາວຜູ້ໄທເດີທຸກຄົນ. ກ່ອນຊິເຂົ້າໄປຮັບຊົມຄລິບ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງທິບແດ່ເດີ. ມື້ນີ້ມາພົບກັບນ້ອງທິບຕອນສວຍໆເນາະທຸກຄົນເນາະ. ມື້ວານນີ້ນະ ຝົນຕົກທຸກຄົນ ຕົກແຮງເຕີບ ມັນຕົກບໍ່ເຫິງນະທຸກຄົນ. ແຕ່ວ່າຕົກສ່ຳນັ້ນກະ ເຂົ້າກະມີແຮງແລ້ວແຫຼະທຸກຄົນເອີຍ. ພໍໂຮຍເຂົ້າກະດີກວ່າມັນບໍ່ຕົກແຫຼະທຸກຄົນເອີຍ. ແຕ່ວ່າມື້ນີ້ນະ ແດດອີກແລ້ວທຸກຄົນ. ມື້ນີ້ນ້ອງທິບຊິມາເກັບຜັກຂີ້ເຫຼັກເນາະທຸກຄົນເນາະ. ຕອນນີ້ນ້ອງທິບຢູ່ຮົ່ມກົກຜັກຂີ້ເຫຼັກເດີທຸກຄົນນີ້. ຮ້ອນທຸກຄົນເອີຍ ມາຮອດແລ້ວກະນັ່ງຢູ່ນີ້ ແຕ່ບໍ່ໄດ້ໄກກັນດອກກັບເຮືອນນ້ອງທິບກະ. ມາທຸກຄົນ ບັດນີ້ນ້ອງທິບຊິພາມາເກັບຜັກຂີ້ເຫຼັກເນາະ. ເກັບຜັກຂີ້ເຫຼັກແລ້ວກະເມືອແລ້ວກະຊິຕົ້ມ ຕົ້ມຈືດ ແລ້ວກະມື້ແລງນ້ອງທິບຊິອ່ອມເລີຍທຸກຄົນ. ດຽວໄປເບິ່ງນ້ອງທິບເກັບຜັກຂີ້ເຫຼັກເລີຍ. ນີ້ທຸກຄົນເອີຍ ບໍ່ໄດ້ໄກກັນດອກກັບເຮືອນກະ ນີ້ນ້ອງທິບຍ່າງມານີ້ແຫຼະ. ເຫັນບໍ່ ບ່ອນນ້ອງທິບດັງໄຟຫັ້ນ ບ່ອນນ້ອງທິບດັງໄຟ ອີ່ແມ່ລາວກຳລັງດັງໄຟຖ້າເນາະ. ດັງໄຟຖ້າຕົ້ມຜັກຂີ້ເຫຼັກນີ້ແຫຼະທຸກຄົນເອີຍ. ບ່ອນກອງຟືນນັ້ນແຫຼະ ເຮືອນນ້ອງທິບກະ ແລ້ວກະນ້ອງທິບຍ່າງມານີ້. ມາບັດນີ້ທຸກຄົນ ເຮົາຊິມາເກັບຜັກຂີ້ເຫຼັກກັນເລີຍ. ນີ້ທຸກຄົນ ຜັກຂີ້ເຫຼັກກະຍອດງາມໆ ທຸກຄົນເອີຍ. ຜັກຂີ້ເຫຼັກຍອດຂາວເນາະ. ເຈີແກ່ມາລະ ບໍ່ໄດ້ເອົາຮອດກູບຊ້ຳ ບໍ່ໄດ້ເອົາໄມ້ເກາະມາ.ນີ້ທຸກຄົນ ຍອດຜັກຂີ້ເຫຼັກມີແຕ່ຍອດງາມໆ ແຕ່ວ່າມັນຢູ່ສູງ. ນ້ອງທິບເພິ່ນບໍ່ໄດ້ເອົາອັນ ຂໍເກາະມາ. ນີ້ທຸກຄົນ ຕອນນີ້ນ້ອງທິບກະພໍແລ້ວແຫຼະທຸກຄົນເອີຍ ໄດ້ຫຼາຍລະ ຊິເມືອຕົ້ມ. ບັດນີ້ກະໂຄດຮ້ອນເລີຍຕອນນີ້ນະ ບໍ່ໄດ້ເອົາໝວກເອົາກຸບມາຊ້ຳ ໜ້າແດງໝົດແລ້ວຕອນນີ້. ແດດແຮງທຸກຄົນເອີຍ. ເຮົາຊິເມືອຕົ້ມຜັກຂີ້ເຫຼັກກັນເລີຍເນາະທຸກຄົນ ບັດນີ້. ພໍດີວ່າອີ່ແມ່ມາເກັບຊ່ອຍ ຈັ່ງໄດ້ໄວ. ພໍແລ້ວປະ. ໄປຫາເມືອຕົ້ມກັນເລີຍທຸກຄົນບັດນີ້. ນີ້ທຸກຄົນ ຜັກຂີ້ເຫຼັກເຮົາເນາະ. ບັດນີ້ເຮົາກໍຊິມາຕົ້ມເລີຍ. ນ້ອງທິບຊິບໍ່ໄດ້ລ້າງເດີທຸກຄົນ ເພາະວ່າເຮົາຕົ້ມຈືດແລ້ວກະ ບັດເຮົາຈະປັ່ນນະ ເຮົາຍັງຊິລ້າງນ້ຳຢູ່ເດ້ທຸກຄົນ. ເພາະເຮົາປັ່ນເອົານ້ຳມັນອອກ ເຮົາຍັງລ້າງເດ້. ນ້ອງທິບກໍເລີຍບໍ່ໄດ້ລ້າງ ມາຕົ້ມເລີຍ. ເພາະວ່າເຊົ້ານີ້ກໍຝົນກໍຫ້ຳຢູ່ ມື້ວານນີ້ກໍຫ້ຳ ບໍ່ມີພິລຶກດອກ. ເຮົາຊິໄປຕົ້ມເລີຍເນາະທຸກຄົນເນາະ. ອີ່ແມ່ວ່າຝົນຊິຕົກອີກບໍ່ມື້ນີ້? ເດີທຸກຄົນ ຕອນນີ້ເຮົາກະກຳລັງຕົ້ມຜັກຂີ້ເຫຼັກຢູ່ເນາະ ຖ້າໃຫ້ນ້ອງໃໝ່ເອົາຝາລົງມາປິດ. ວັນນີ້ກໍຊິຖືດັງໄຟໃສ່ ແລ້ວກໍເຢັນນ້ຳໃຫ້ມັນຈືດເນາະທຸກຄົນ. ດຽວຖ້າເບິ່ງຕອນນ້ອງທິບຂຶ້ນໄປອ້ອມເລີຍເນາະທຸກຄົນ ວ່ານ້ອງທິບຊິອ້ອມໃສ່ເທື່ອໃດແດ່ນະ. ຂັ້ນຕອນການອ້ອມຜັກຂີ້ເຫຼັກຂອງນ້ອງທິບ ສູດຂອງນ້ອງທິບນະ ມີເທື່ອໃດແດ່ເນາະທຸກຄົນ. ຖ້າໄປເບິ່ງຕອນແລງໆເນາະທຸກຄົນເນາະ. ນີ້ທຸກຄົນ ຝົນຕົກແລ້ວທຸກຄົນ. ຕອນນີ້ປະມານ 5 ໂມງເຄິ່ງເນາະທຸກຄົນ ປະມານ 5 ໂມງເຄິ່ງນີ້ແຫຼະ. ນ້ອງທິບຂຶ້ນມາເບິ່ງໜັງເນາະ ໜັງອັນນີ້ເປັນໜັງເຂັມ ເຮົາຈີ່ ພໍ່ນ້ອງທິບຈີ່ແລ້ວກະເອົາມາຊອຍ ແລ້ວກະແຊ່ນ້ຳໄວ້ນີ້ເນາະທຸກຄົນ. ນ້ອງທິບຍັງຊິເອົາໄປຕົ້ມທຸກຄົນເອີຍ ຕົ້ມໃຫ້ໜັງອັນນີ້ເປື່ອຍເນາະ. ແຕ່ວ່າເຮົາຟັງເບິ່ງຝົນກ່ອນ ຢ້ານມັນມີລົມນະ ເພາະວ່ານ້ອງທິບພັດດັງຟືນນະທຸກຄົນ ດັງຟືນແລ້ວເຮົາກໍຕ້ອງລະວັງລົມແດ່. ຖ້າເບິ່ງລົມ ຖ້າເບິ່ງຝົນກ່ອນເນາະທຸກຄົນ ນ້ອງທິບຈັ່ງຂຶ້ນມາອ້ອມ ເພາະວ່າຕອນນີ້ກໍຍັງບໍ່ໄດ້ຄ່ຳ. ແຮງເຕີບເດີທຸກຄົນ ປັ່ນຄະໂນຢູ່ທຸກຄົນເອີຍ ເຫຼວລົງໂຮງກະ. ນີ້ທຸກຄົນ ອັນນີ້ຊິເປັນຜັກຂີ້ເຫຼັກທີ່ນ້ອງທິບຕົ້ມຈືດແລ້ວເນາະ ແລ້ວກະໃຫ້ນ້ອງໃໝ່ເພິ່ນປັ່ນໄວ້ນີ້ເນາະທຸກຄົນເນາະ. ບັດເຮົາຊິອ້ອມແລ້ວເຮົາກໍຍັງຊິຕຳເດ້ທຸກຄົນ ແຕ່ວ່າເຮົາຕ້ອງໄດ້ຕົ້ມໜັງອັນນີ້ໃຫ້ມັນເປື່ອຍກ່ອນເນາະທຸກຄົນເນາະ. ດຽວຖ້າຝົນເຊົາກ່ອນຈັກໜ້ອຍ ນ້ອງທິບຊິເລີ່ມເຮົາໄປຕົ້ມໜັງເນາະທຸກຄົນ. ຕອນນີ້ຟ້າດັງກໍມາແລ້ວ. ມາທຸກຄົນ ບັດນີ້ເຮົາມາເລີ່ມຕົ້ມໜັງກັນເລີຍເນາະທຸກຄົນ ຕົ້ມໜັງເຂັມໃຫ້ມັນເປື່ອຍ. ຂັ້ນຕອນແລກເຮົາກໍຕ້ອງໄດ້ມາດັງໄຟຄືເກົ່າເນາະທຸກຄົນ ດັງໄຟກ່ອນ. ນີ້ເນາະທຸກຄົນ ໝໍ້ໜັງຊິຄາຂຶ້ນໄປເລີຍ ແລ້ວກໍຊິດັງໄຟໃສ່ເນາະ ດັງໄຟໃສ່ຈົນຖ້າມັນເປື່ອຍເນາະທຸກຄົນ ເພື່ອໜັງອັນນີ້ເປື່ອຍພຸ້ນແຫຼະ ເຮົາຈັ່ງໄດ້ອ້ອມ. ທຸກຄົນ ຕອນນີ້ນ້ອງທິບກໍຊິມາປຸງໝໍ້ນີ້ເນາະ ໝໍ້ໜັງນີ້ນະ ຊິມເບິ່ງນະ ມັນເປື່ອຍເຕີບລະ ພໍລະທຸກຄົນເອີຍ. ຕົ້ມເຫິງເລີຍ ຈົນຄ່ຳ ຈົນມືດເລີຍ ຍັງບໍ່ເປື່ອຍຄັກຢູ່. ນ້ອງທິບກໍເລີຍຊິຢ່າ ຊິມາຕົ້ມໜັງໝູຕໍ່ເນາະທຸກຄົນ ໜັງຕິດກະດູກຕິດຊີ້ນແດ່ ນ້ອງທິບຊິອ້ອມໃສ່ນຳກັນເນາະທຸກຄົນ ອ້ອມໃສ່ກັນກັບຂີ້ເຫຼັກຫັ້ນນະ ກັບອັນໜັງນີ້ແດ່. ຖ້າຊິໃສ່ເທົ່າໜັງນີ້ ພັດມັນນ້ອຍຫັ້ນນະ ນ້ອງທິບຊິໃສ່ທັງໜັງ ແລ້ວກໍທັງໝູເນາະ. ຕົ້ມໄປເນາະທຸກຄົນ ໃສ່ຊິເຄີ ແລ້ວກໍໃສ່ເກືອແປ້ງນົວ. ບັດນີ້ນ້ອງທິບກໍຊິໃຫ້ນ້ອງໃໝ່ຕຳເຂົ້າເບີເລີຍເດີທຸກຄົນເດີ ເລີ່ມອ້ອມເລີຍແລ້ວບັດນີ້. ຕອນນີ້ນ້ອງທິບກຳລັງໃຫ້ນ້ອງໃໝ່ຕຳເຂົ້າເບີເນາະທຸກຄົນ ຕຳແຕ່ເຂົ້າເບີກັບຢານາງສອງສາມເບີ ຕຳໃສ່ຄົກເຍີະແນ່ເນາະທຸກຄົນ ເພາະວ່າເຮົາຍັງຊິເອົາຜັກຂີ້ເຫຼັກລົງມາຕຳໃສ່ນີ້ເດ້ທຸກຄົນ. ຕຳຜັກຂີ້ເຫຼັກໃຫ້ມັນໝຸ່ນແລ້ວ ເຮົາຈຶ່ງຕັກໃສ່ໝໍ້ ແລ້ວເຮົາກໍເລີ່ມອ່ອມເນາະທຸກຄົນ. ນີ້ເນາະທຸກຄົນ ຕຳເຂົ້າບືແລ້ວ ແລ້ວກໍເຮົາບໍ່ໄດ້ໃສ່ໝາກຂີດເດີທຸກຄົນເດີ. ເອົາຜັກຂີ້ເຫຼັກນະລົງໄປຕຳເລີຍທຸກຄົນ ຕຳໃຫ້ມັນໝຸ່ນເລີຍ ຕຳໝຸ່ນເຂົ້າກັນກັບເຂົ້າບືເລີຍເນາະ. ຕຳກະຕັບໄກ່ນະ ຄົກແຕະນະ. ນີ້ທຸກຄົນ ຕອນນີ້ອັນຜັກຂີ້ເຫຼັກກະນ້ອງໄມ້ຕຳແລ້ວເນາະທຸກຄົນ. ນີ້ຕຳເຂົ້າກັນກັບເຂົ້າບື ແລ້ວກະຂາດບໍ່ໄດ້ປາແດກຕຸງຂອງເຮົາເນາະທຸກຄົນ. ມາທຸກຄົນ ບັດນີ້ນ້ອງທິບຊິເອົານ້ຳກ້ອຍ ແລ້ວກະຊິເລີ່ມອ່ອມເລີຍເນາະທຸກຄົນເນາະ. ມາທຸກຄົນ ຊິເລີ່ມອ່ອມເລີຍເນາະ. ນ້ອງທິບກໍຊິຕັກເອົາໜັງນີ້ນະມາໃສ່ໝໍ້ໂຕນີ້ເນາະທຸກຄົນ ໝໍ້ຕົ້ມໝູນີ້ນະ. ອັນນີ້ກໍຊິມາໃສ່ປາແດກ ໃສ່ປາແດກລົງໄປເນາະທຸກຄົນ ສາມບ່ວງ. ກໍຊິເອົາອັນຜັກຂີ້ເຫຼັກນີ້ລົງເລີຍນີ້. ຜັກຂີ້ເຫຼັກທີ່ເຮົາຕຳກັບເຂົ້າບືເນາະທຸກຄົນ ລົງໄປໝໍ້ເລີຍ. ໃສ່ກະຂະຫຼົ່ນ ຂະຫຼົ່ນ ໃຫ້ມັນເຂົ້າກັນ. ນີ້ກໍໃຫ້ມັນຫວາຍເຂົ້າບືເນາະທຸກຄົນ. ຖ້າຫວາຍເຂົ້າບືຄືອັນເຮົາແກງໜໍ່ໄມ້ນີ້ແຫຼະ ກະດູກຄົນໄປແນວນີ້ແຫຼະ ຄົນໄປຢ້ານມັນຕິດກົ້ນໝໍ້ເນາະ. ໃຫ້ມັນຟົດ. ເຮົາກໍມາຂະຫຼົ່ນໄປເນາະທຸກຄົນ ມັນຟົດບວກໆໆໆຢູ່ ມັນດອນເຊີນ້ອງທິບຫຼາຍເທື່ອລະ. ນີ້ທຸກຄົນ ເປັນຕາແຊບບໍ່? ເຈັບເດ້ນີ້ ນີ້ມັນຟົງເຊີນີ້ ຊິມເບິ່ງກ່ອນ. ແຊບແລ້ວ. ເອົາຜັກໂບເຊີນີ້ ເຈັບ. ມາທຸກຄົນ ທິບຊິມາປຸງເລີຍ ບໍ່ໄຫວ ມັນບໍ່ຟົງເຊີນີ້ນະ. ເອົາໝໍ້ອັດກ່ອນ. ນີ້ທຸກຄົນ ອ່ອມຜັກຂີ້ເຫຼັກແລ້ວລຽບຮ້ອຍເນາະ ອ່ອມເຊີໜັງເຂັ້ມຄວາຍ ແລ້ວກະໜັງໝູ ໜັງໝູ ກະດູກໝູເນາະທຸກຄົນ. ນີ້ ມີຜູ້ເລີກຄຶດເຍີະແດ່ທຸກຄົນ ອ່ອມຜັກຂີ້ເຫຼັກ. ອາຫານແລງກະຊິເທົ່ານີ້ແຫຼະທຸກຄົນເອີຍ ເພາະວ່າມີລາບຊີ້ນເກົ່າແດ່ແຕ່ເຊົ້ານີ້ເນາະ ກໍເລີຍບໍ່ໄດ້ເຮັດຫຼາຍເມນູມື້ນີ້. ແຕ່ເທົ່ານີ້ແຫຼະທຸກຄົນ ມາເດີ ມາເດີ. ເຂົາຫຼົ່ນໃຫ້ຜັກສຸກໄດ້ນີ້ນະທຸກຄົນເອີຍ ເພາະວ່າຄັນຊິໃຫ້ມັນສຸກຢູ່ໄຟຫັ້ນບໍ່ໄຫວ ມັນຟົງເຊີໂພງໝົດແລ້ວນີ້ນະ. ເຮົາກໍຊິໃຫ້ນ້ອງໄມ້ແຕ່ງກະໂຕະເຂົ້າເລີຍເນາະທຸກຄົນ ບັດນີ້. ທຸກຄົນ ຕອນນີ້ນ້ອງທິບກະເຮັດກິນແລ້ວເນາະທຸກຄົນເນາະ ກໍຄືອ່ອມຂີ້ເຫຼັກນັ້ນເອງ. ເພື່ອຊິໄດ້ກິນກໍບໍ່ໄດ້ແມ່ນງ່າຍເດ້ທຸກຄົນເອີຍ. ອ່ອມຜັກຂີ້ເຫຼັກນີ້ກໍຕົ້ມ ຕົ້ມເພື່ອມັນຊິຈືດ ແລ້ວພັດມາເຢັນນ້ຳ ແລ້ວກໍປັ້ນ ປັ້ນແລ້ວ ແລ້ວກໍມາຈີ່ໜັງ ຈີ່ໜັງ ແລ້ວກໍຊອຍຖ້າ ແລ້ວກໍຕົ້ມ ຕົ້ມໜັງເພື່ອໜັງຊິເປື່ອຍເນາະທຸກຄົນ ແລ້ວຈັ່ງຊິໄດ້ອ່ອມ ເພື່ອຊິໄດ້ກິນ ບໍ່ແມ່ນງ່າຍທຸກຄົນເອີຍ. ວັນນີ້ກໍແລ້ວແລ້ວທຸກຄົນເອີຍ ຈົນມືດນະ ຈົນຄ່ຳຈົນມືດທຸກຄົນເອີຍ. ວັນນີ້ນ້ອງທິບກໍຊິໄດ້ຂໍໂຕລາພີ່ໆສ່ຳນີ້ເນາະ. ຄລິບນີ້ກໍຈົບເປັນສ່ຳນີ້ເນາະທຸກຄົນ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ. ຖ້າຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີ. ພໍ້ກັນໃໝ່ຄລິບໜ້າເດີທຸກຄົນ. ບາຍບາຍ.